ຫ້າມຂຶ້ນທີ່ໜ້າສະໄຕໃນທຸກພື້ນທີ່, ຈົ່ງຖິ້ມໃນບ່ອນທີ່ມີພາຊະນະຈັດໄວ້ໃຫ້ເທົ່ານັ້ນ. ໂອ້ ລົດມາໝົດທ່າ ໝົດທ່ານ້ອງສັນນີ້. ແມ່ນ ເຂົາເຈົ້າຍັດກັນ. ເຮົາເຄີຍຂຶ້ນຢູ່ນະ ໄມ້ ກົກໄມ້ຈົນແຂງ. ຄືຊ່ວງຂຶ້ນອັນ ຊ່ວງອັນຍາມໜາວ ເບິ່ງແຕ່ ບໍ່ໄດ້ເລີຍເນາະ. ນ້ຳ ຄືນ້ຳກ້ອນນີ້ ນ້ຳກ້ອນນີ້ມັນ ໂຕໜຶ່ງຈັບນີ້ ເຮົາສັ່ນກະຢ່າ ມັນບໍ່ສັ່ນນັ້ນນະ. ຂ້ອຍອັນເອົາໂທລະສັບນີ້ໃສ່ ມັນແບບໃຊ້ໂທລະສັບ ໂທລະສັບໃຫຍ່. ທາງຂຶ້ນ ທາງຂຶ້ນໄປພູເບ້ຍ. ຖ່າຍທຳບໍ່ໄດ້ ໂທລະສັບອະ. ຕອນນີ້ພາບບັນຍາກາດຂອງພວກເຮົາກຳລັງຊິຮອດຈອມພູເບ້ຍແລ້ວ ແຕ່ວ່າກະມີບາງຢ່າງທີ່ຄາດຄິດເນາະ ຄາດຄິດວ່າເຮົາຊິໄດ້ມາຢືນຖ່າຍຮູບ. ດຽວພູຄຳກ່ອນເດີ ດຽວພູຄຳເບິ່ງ. ພໍດີວ່າຢາງລົດເຮົາມີບັນຫາໜ້ອຍໜຶ່ງ. ຕອນນີ້ ອັນນີ້ແຫຼະສະແດງເຖິງຄວາມສະໝານສາມັກຄີ. ເປັນໄດ ວິຊາການໃຫຍ່ເນາະ ເຈົ້າຂອງອູ່ ສົ່ງຕົງຈາກວຽງຈັນເລີຍ. ກດວ່າແມ່ທັບເຮົານີ້ ປ້າ ພີ່ນ້ອງເອີຍ ມາຮອດນີ້ ຫາກໍຂຶ້ນມາປະມານ 20 ແມັດ ຄວາມເມື່ອຍນີ້ບໍ່ຢາກພັນລະນາເລີຍ. ອັນນີ້ຄືທຳມະຊາດຂອງພູເບ້ຍເນາະ ຕົ້ນໄມ້ແຕ່ລະຕົ້ນນີ້ຄື ມີຄົນບອກວ່າມັນໜາວຫຼາຍ ມັນໃສ່ເສື້ອກັນໜາວ ແຕ່ລະຕົ້ນນີ້ຕ້ອງມີແນວຮູ້. ໃຫຍ່ນຳໜ້າພາທາງໄອລອນເຮົາ.